ການແປທຽນບູຊາພະລັດຕະນະໄຕ ແລະ ກາບນະມັດສະການພະມະຫາເຖລະຂອງທ່ານປະທານປະເທດສຳເລັດເປັນທີ່ຮຽບຮ້ອຍແລ້ວ. ອັນດັບຕໍ່ໄປເປັນການໄຫວ້ພະສະມາທານສິນຫ້າ. ຂໍສະເໜີກຽດຈະເລີນພອນທ່ານອາຈານຄຳໝັ້ນ ຈັນທະວົງ ກຳມະການແນວລາວສ້າງຊາດນະຄອນຫຼວງ ຫົວໜ້າຂະແໜງສາສະໜາ ໄດ້ນຳພາໄຫວ້ພະລັດຕະນະໄຕ. ຂໍຈະເລີນພອນ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທຸງໄຊພຸດທະສາສະໜາ. ກາບນ້ອມນະມັດສະການພະເດດພະຄຸນຍາທ່ານໃຫຍ່ມະຫາເວດມະເສໄນ ອົງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນນາມສັງຄະປະທານພິທີທີ່ເຄົາລົບນັບຖືຢ່າງສູງ. ນ້ອມນະມັດສະການພະມະຫາເຖລານຸເຖລະທີ່ເຄົາລົບນັບຖືຢ່າງສູງ. ເຄົາລົບນັບຖືມາຍັງທ່ານຜູ້ນຳພັກລັດ, ການນຳພັກລັດ, ຄອບຄົວການນຳພັກລັດ, ຍາດຕິພີ່ນ້ອງ.